ກໍຍັງໄດ້ອັນຕິດສະກັອດ ຕິດເທບເອົາ ດາມເອົາ ບໍ່ໃຫ້ມັນຮົ່ວ. ດຽວຊິເປີດໃຫ້ເບິ່ງ ແຕ່ກໍບໍ່ເຫັນທາງໃນດອກ. ໂດຍ. ເອົາສະກັອດຕິດເອົາ ຄັນບໍ່ຕິດແລ້ວກໍມັນກໍຮົ່ວ ເພາະວ່າແຜ່ນນີ້ມັນໃຫຍ່ກວ່າກະໂຕເພິ່ນ. ໂອ້ຍ ໂຕນ້ອຍໆແຫຼະ ມັນຊິມີອັນເມືອກຊຶມອອກມາເລີຍ ໃຫ້ເພິ່ນໄຫ້ ຕ້ອງໄດ້ໃສ່ອັນນີ້. ເພາະວ່າທາງລຸ່ມເພິ່ນບໍ່ມີຮູທະວານເດ້. ໂດຍ. ມັນຊຶມອອກ ວ່າອັນນັ້ນເພິ່ນ ມັນຍັງຊຶມ ແຕ່ຖາມໝໍວ່າບໍ່ເປັນຫຍັງ ມັນຊຶມຢູ່ແລ້ວ. ພີ່ນ້ອງເອີຍ ເອົາ ອີນີ້ກໍເປັນອີກໜຶ່ງກຳລັງໃຈ ໂດຍ ຂອງອ້າຍແຕ້ມເດີ. ໂອ້ ໂດຍ. ເພິ່ນຊື່ແຕ້ມ ໂດຍ ຝາກນ້ອງຂອບມົກຂອບໃຈເພິ່ນແດ່. ໂດຍ ຂອບໃຈອ້າຍແຕ້ມຫຼາຍໆເນາະ ທີ່ອັນຊ່ອຍເຫຼືອທາງອັນຫຼານນ້ອຍ. ໂດຍ. ທາງແມ່ກໍບໍ່ ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກໍມາຢູ່ວັດ ວັດທຳມະນິມິດເນາະ ນິມິດວັນນາຣາມ ພີ່ນ້ອງເອີຍ ບ້ານໄຊອຸດົມ ເມືອງອຸທຸມພອນ ແຂວງສະຫວັນນະເຂດ. ເມືອງອຸທຸມພອນນີ້ກໍຄືເມືອງເຊນູນີ້ແຫຼະ ອັນດຽວກັນ. ບາງຄົນບໍ່ເຂົ້າໃຈກໍວ່າເຊນູນີ້ເປັນເມືອງເຊນູ ບໍ່ແມ່ນເດ້ພີ່ນ້ອງ ເປັນເມືອງອຸທຸມພອນເນາະ ອຸທຸມພອນ. ມັນກໍຢາກສັບສົນກັນ ອຸທຸມພອນກັບປະທຸມພອນ ຄືຢູ່ທາງລາວໃຕ້ກັບປະທຸມພອນ ມັນກໍຄ້າຍໆກັນຫັ້ນນະ ປະມານນັ້ນພີ່ນ້ອງເອີຍເນາະ. ວັດອັນນີ້ກໍຢູ່ເມືອງເຊນູນີ້ພີ່ນ້ອງເອີຍ ແຕ່ວ່າເຮົາບໍ່ໄດ້ສູ່ມາຖ່າຍດອກເນາະ ເປັນວັດປ່າ. ບ່າວຕຽງກໍຊິໄປຫານ້ອງນ້ອຍຜູ້ທີ່ບໍ່ມີຮູທະວານ ຫຼືວ່າທາງທະວານໜັກມັນຕັນ ຕ້ອງໄດ້ເຈາະອອກທາງຊ່ອງທ້ອງ. ຕອນນີ້ກໍ ໂອ້ ຕາອີ່ຕົນຫຼາຍ ໃຫ້ກໍໄດ້ເດືອນປາຍໆ ພີ່ນ້ອງເອີຍ ທັງແມ່ ແລະ ພໍ່ຄອບຄົວ ກໍຂາດສົນເງິນຄຳທີ່ຈະໄປຕໍ່ເນາະ. ທາງບ່າວຕຽງກໍເລີຍ ພີ່ນ້ອງເອີຍ ເຂົ້າມາຖ່າຍຄລິບ ແລ້ວກໍຊ່ອຍເງິນເບື້ອງຕົ້ນໄປ 300,000. ຫຼັງຈາກຫັ້ນກໍມີຜູ້ໃຫຍ່ໃຈບຸນຝາກມາຊ່ອຍແດ່ ແລ້ວກະລວມໆໄດ້ 2 ລ້ານປາຍແລ້ວ ບ່າວຕຽງມາມອບລອບກ່ອນເນາະ. ແຕ່ລອບນີ້ບ່າວຕຽງກໍຊິເອົາມາມອບອີກ ພີ່ນ້ອງເອີຍ. ກໍມີຜູ້ໃຫຍ່ໃຈບຸນເນາະ ເພິ່ນຄົນລາວເຮົານີ້ແຫຼະ ເພິ່ນຊື່ແຕ້ມເນາະ ບໍລິສັດ EPL ເນາະ ເພິ່ນໃຫ້ບອກແຕ່ສ່ຳນີ້ ພີ່ນ້ອງເອີຍເນາະ. ອ້າຍແຕ້ມ ກໍໄດ້ພີ່ນ້ອງເອີຍເນາະ ປະມານນັ້ນ. ເພິ່ນເຫັນໃນເພຈແລ້ວເພິ່ນອີ່ຕົນ ເພິ່ນເລີຍຝາກມາໃຫ້. ໄປ ດຽວເຂົ້າໄປມອບໃຫ້ນ້ອງເພິ່ນ. ເຮົາກໍຊິໄປຫຼາຍໝ່ອງຫຼາຍບ່ອນພີ່ນ້ອງເອີຍ. ແລ້ວພີ່ນ້ອງເອີຍ ນີ້ແຫຼະເຮືອນຊານລານແປ້ນເພິ່ນເນາະ. ໂອ້ຍ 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 ໄປ ໄປຢ້ຽມຢາມຖາມຂ່າວເພິ່ນກ່ອນພີ່ນ້ອງເອີຍ. ໂຕ ໂດຍ ສະບາຍດີເດີ ສະບາຍດີ ສະບາຍດີ. ຢູ່ຄົບເລີຍມື້ນີ້ເນາະ. ປາໂທ້ ຄົບ. ເປັນແນວໃດບັກຫຼ້ານ້ອຍ? ບໍ່ໄຫ້ມື້ນີ້? ບໍ່ໄຫ້ ຄຳຮູ້. ມາມື້ນັ້ນລະໄຫ້ ສົງໄສລາວບໍ່ສະບາຍ. ພີ່ນ້ອງເອີຍ ນັ່ງເທິງນີ້ກໍໄດ້ແມ່ ຢ້ານພາຫຼານຫງາຍຫຼັງ. ໂອເຄ ໂອເຄ. ອັນນີ້ແມ່ເຖົ້າ ພີ່ນ້ອງເນາະ ແມ່ເຖົ້າເພິ່ນ. ອັນນີ້ກໍແມ່. ໂອ້ ກິນນົມຄວາມເກັ່ງ ບໍ່? ແມ່ນ. ໂອ້ ຄັກແລ້ວນະ ກິນນົມເກັ່ງ ກິນນົມເກັ່ງ ຈະໄດ້ໃຫຍ່ໄວໆ. ພີ່ນ້ອງເອີຍ ດີແລ້ວເນາະ ກໍຍັງດີທີ່ວ່າເພິ່ນກິນນົມກິນຫຍັງເກັ່ງ. ຖ້າບໍ່ກິນນົມມັນກໍເວນອີກເດ້ ຄິດອຸກອັ່ງເອົ້າອີກເດ້. ກິນເກັ່ງນີ້ລະດີແລ້ວ ພີ່ນ້ອງເອີຍ. ມັນກໍ ມັນຊິລຳບາກໜ້ອຍໜຶ່ງ ມັນ ມັນມຸນມັດເດ້. ໂອ້ ເທົ່ານັ້ນກໍໃຫຍ່ແລ້ວ. ຄືຄົນຫຼາຍແທ້ເຮີ້ຍ ຜູ້ຊາຍຕົວຈິງບໍ່ນີ້? ຂ້າງຫຼັງ ອໍ ແຮງຫຼາຍ ໃນຫູເພິ່ນກໍມີ. ອ້າວ ເພິ່ນຮູ້ເວີຍ. ນັ້ນ. ຜູ້ຊາຍແທ້ເນາະ. ພາເຕົ້ານົມຢູ່ໃນ ໄປນຳພາເຕົ້ານົມ. ວ້າຍ ອີ່ມຄັກອີ່ຫຼີ ເຊື່ອແລ້ວ ເຊື່ອແລ້ວ ເຊື່ອແລ້ວວ່າອີ່ມ. ເຫັນບໍ່ ຕາບໍ່ລູກ? ບ່າວຫຍັງເກາະ? ບ່າວຫຍັງເກາະລະ? ບໍ່ຊື່ຫຼານ. ອະນຸສອນ. ຊື່ແທ້ເລີຍບໍ່ ອະນຸສອນ? ແມ່ນ ຈຳໄດ້ມີຊື່ຫຼິ້ນຊື່ຫຍັງ? ຊື່ອະນຸສອນ ບ່າວອະນຸສອນ. ຊື່ຫຼິ້ນເພິ່ນຫັ້ນຊື່ແນວໃດວະ? ຊື່ຫຼິ້ນແນວໃດກໍລະ? ຊື່ອະນຸ ບ່າວອະນຸ. ຊື່ຫຼິ້ນ ອະນຸ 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 ອະນຸ. ນ້ອງອະນຸສອນ ອາຫານ ຫັ້ນ ກິນບໍ່ອີ່ມ. ເອີ ເອົາໃຫ້ກິນອີກ ເພື່ອນເລີຍກິນໃໝ່. ກຳລັງຊິຍ້ອງ ເອີ ກຳລັງຊິຍ້ອງໃຫ້ແລ້ວ. ໃຫ້ເພິ່ນກິນໂລດ. ກິນບໍ່ທັນແລ້ວ. ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ໃຫ້ເລີຍພີ່ນ້ອງເອີຍ ກິນນົມບໍ່ທັນ. ກິນເກັ່ງ ຊິແຫຼະ ເອີ ເພິ່ນເລີ່ມກິນເກັ່ງເລີຍ. ເອີ ດີ ດີ ດີ. ຊ່ວງໜຶ່ງເພິ່ນມີແຕ່ໄຫ້ ເພິ່ນເຈັບບາດ. ແຕ່ບາດມັນຄັນ ເລີ່ມມັນໄຄແດ່ ມັນລຶ້ງເລີຍເນາະ ມັນເຂົ້າທີ່ນີ້ກໍໄຄແດ່ລະ. ເພາະວ່າມັນໃໝ່ໆນະ ໂອ້ຍ ຢ່າວ່າແຕ່ເດັກນ້ອຍນະ ຜູ້ໃຫຍ່ເຮົາກໍຍັງ ບໍ່ ອັນໄດ້ຖອດທໍ່ໂຕເພິ່ນສອດໃສ່ຂຶ້ນຫັ້ນແຫຼະ ເພິ່ນກໍມີແຮງ. ຍັງບໍ່ທັນໄດ້ຖອດ. ຍັງບໍ່ຖອດທໍ່ເດ້ ທໍ່ທີ່ກ່ຽວ ເພິ່ນຮີ ກ່ຽວໃສ່ ຄັນບໍ່ໃສ່ທໍ່ລະ ອັນຢ້ານໃສ່ໃຫ້ມັນຫຼຸບລົງ. ກໍເລີຍຕ້ອງໄດ້ໃສ່ທໍ່ກ່ຽວໄວ້ ຄົບ 2 ເດືອນກໍໄດ້ຖອດ. ໄດ້ຈັກມື້ເລີຍ? ອັນວັນທີ 12 ນີ້ຄົບ 2 ເດືອນ. ເອີ ໄຄຢູ່ຊະເນາະ ກໍໄດ້ຖອດ. ເອີ ກໍໄດ້ຖອດອອກແລ້ວກໍຍັງໄຄຢູ່. ແຕ່ຊ່ວງສອງສາມມື້ນະ ເພິ່ນໄຫ້ ໄຫ້ ໄຫ້ຫຼາຍແລ້ວເລືອດອອກ. ເລືອດຫວ່າງໄສ້ ໄສ້ທີ່ອັນນັ້ນນະອອກ. ແລ້ວກໍໄດ້ປ່ຽນດຸ ເພາະວ່າເລືອດມັນນັ້ນໄຫຼລົງແລ້ວ ມັນເຮັດໃຫ້ແຜ່ນອັນນະ ມັນອອກເດ້. ມັນເປັນອັນເລືອດ ແລ້ວກໍໄດ້ປ່ຽນດຸ ມື້ລະແຜ່ນ. ເອີຍ ເພິ່ນຢູ່ວຽງແຮງໂຫດຫັ້ນນະ. ບໍ່ ໃສ່ຮູກົ້ນຫັ້ນນະ. ອອກມາຂາພີ້ ແລ້ວກໍໄປລ້າງ ແລ້ວກໍຍູເຂົ້າຄືເກົ່າ ລູກສາວຢູ່ວຽງ. ອີຫຍັງເດ້ ໂອ້ຍເນາະ. ພໍ່ແມ່ນີ້ຕ້ອງແບບ ກະຕຸ້ຍເອັດອຸຍລຸຍຢູ່ໃດ. ເພິ່ນຜູ້ຢູ່ວຽງ ນ້ຳໜັກເລີ່ມໄດ້. ນ້ຳໜັກໄດ້ແລ້ວກໍໄດ້ ຜູ້ບໍ່ເຄີຍເຫັນຫັ້ນຢ້ານ ພໍ່ກັບແມ່ຫັ້ນເຄີຍເຫັນແລ້ວບໍ່ຢ້ານ. ມັນບໍ່ແມ່ນວ່າຢ້ານດອກ ແບບວ່າເຮົາອີຕົນຫັ້ນນະ ອີຕົນເດັກນ້ອຍນະ ມັນເນາະ ໂອ້ຍ ມັນທັງຊິເຈັບທັງຊິທໍລະມານຫັ້ນນະ. ເຫັນລູກມື້ທຳອິດ ແມ່ບໍ່ກ້າເບິ່ງ ແບບ ຮັບບໍ່ໄດ້ບໍ່? ເຫັນລູກໄຫ້ແລ້ວກໍໄຫ້ນຳລູກ ແບບອີຕົນ ແບບວ່າ ເຮົາອັນແບບອຸດສ່າວ່າອັນເລືອກເຈັບເລີຍນະ ແບບຜ່າອອກຫາແຫຼະ ແບບອັນຢາກໃຫ້ລູກອອກມາແບບສົມບູນທີ່ສຸດ. ເລືອກເຈັບເອງແລ້ວ ບັດແລ້ວພັດລູກກໍຍັງມາເຈັບນຳ. ມັນກໍຍັງໜີບໍ່ພົ້ນຢູ່ເນາະ. ແມ່ນ ຍັງໜີບໍ່ພົ້ນ. ມີແຕ່ຄິດແຕ່ວ່າ ອັນເນາະ ມັນເປັນຕາມຕິດໂຕລາວມາ ແມ່ນ ແຕ່ຊາດປາງກ່ອນ ແລ້ວເຮົາກະມີແຕ່ແກ້ໄຂໄປຫັ້ນແຫຼະພີ່ນ້ອງ ໂດຍ ແກ້ໄຂ ເຮັດໃຫ້ດີທີ່ສຸດຫັ້ນແຫຼະ. ເພິ່ນຢູ່ຕູ້ອົບ ແມ່ນໄດ້ 2 ທິດບໍ່? ຢູ່ໂຮງໝໍ ແລ້ວກະອອກມາພັກຟື້ນອີກ ອົບເປັນເດືອນ. ເພາະວ່າອັນນີ້ກໍຍັງດີທີ່ວ່າ ມັນເປັນແນວທີ່ວ່າເຮົາສາມາດຮັກສາໃຫ້ມັນກັບເປັນປົກກະຕິໄດ້ເນາະ. ແລ້ວກໍອີກຢ່າງກໍເຮົາຮູ້ທັນ. ແມ່ນ. ແລ້ວກໍມີເຄສຕົວຢ່າງກໍຄືເອື້ອຍເພິ່ນ. ຄັນບໍ່ມີເຄສຕົວຢ່າງກໍທາງພໍ່ທາງແມ່ທາງຄອບຄົວກໍບໍ່ຮູ້ ກໍຊິໄດ້ຖິ້ມຄົນລະລ້າ ເວົ້າຄວາມໝົດ. ແມ່ນ. ທ້ອງເພິ່ນລະຊິໄຄ. ໂດຍ ຫັ້ນແຫຼະວ່າເຮົາຄິດອີກມຸມໜຶ່ງກໍແມ່ນຢູ່ ມັນອາດຈະບໍ່ຄືຄົນອື່ນທີ່ມັນສົມບູນ ແລ້ວກະມັນອາດຈະ ເຮົາຄິດອີກມຸມໜຶ່ງ ມັນກໍດີກວ່າຄົນທີ່ວ່າໜັກກວ່ານີ້ຫັ້ນນະ. ໂດຍ ບາງຄົນມັນພິການເລີຍກໍມີ. ແມ່ນ. ເນາະ ວ່າພື້ນນັ້ນນີ້ນະ ມັນບໍ່ສົມບູນເລີຍກໍແມ່ນນະ ມັນຫຼາຍນະ ຄືເຮົາເຫັນນີ້ແຫຼະພີ່ນ້ອງເອີຍເນາະ. ແລ້ວບັດນີ້ ອັນນີ້ເຮົາກໍຍັງຄິດແຕ່ວ່າ ເອີ ໂຊກດີຕົງທີ່ວ່າເຮົາຍັງສາມາດຮັກສານ້ອງເພິ່ນໃຫ້ກັບຄືນປົກກະຕິໄດ້ ແຕ່ມັນກະຍາກແດ່ ມັນກະເສຍເງິນເສຍຄຳແດ່ ແລ້ວແຕ່ເຮັດແນວໃດ ແຕ່ວ່າມັນໄດ້ເປັນແລ້ວເດ້ ລູກເຮົາເນາະ ກະລ້ຽງເອົາຫັ້ນແຫຼະ. ກໍຄິດແຕ່ວ່າ ເອີ ລູກຄືເປັນແບບນີ້ ແບບນີ້ກໍ ໂອ້ ທຸກຕາຍແລ້ວ ປ່ອຍວາງນຳຫັ້ນແຫຼະ. ເອີ ເພິ່ນກຳລັງຊິລາຈະເປີດ. ຊ່ວງທຳອິດທີ່ເພິ່ນຜ່າຕັດ ແມ່ກໍເຈັບຢູ່ເຮືອນ. ພໍດີພັກຢູ່ໃນໂຮງໝໍອາທິດໜຶ່ງ ແລ້ວກໍມາຢູ່ເຮືອນ. ຊ່ວງນັ້ນພັດງົວກໍຂາຍແລ້ວ ຫຍັງກໍຂາຍໝົດແລ້ວ ແລ້ວເງິນລະບໍ່ພໍ. ເງິນບໍ່ພໍ ຕົວເອງກໍເຈັບແດ່. ແລ້ວກໍເຫຼືອໃຈຕົວເອງ. ໂດຍ. ບໍ່ມີເງິນ ລີ້ໄຫ້ຜູ້ດຽວ ລີ້ໄຫ້ຜູ້ດຽວ. ໄປແລ້ວບັດພໍ່ເພິ່ນມາເຫັນແລ້ວວ່າເປັນພິສັງ ວ່າເຈົ້າຢ່າໄຫ້ ວ່າເຈັບບາດ ຮັກສາຕົວເອງໃຫ້ດີ ແລ້ວຂຶ້ນໄປຫາລູກວ່າ. ແລ້ວກໍໄປຊອກຫາຢືມນຳໝູ່ນຳຄູ່ ກໍພໍດີຢືມໄດ້ ແລ້ວກໍໂອນຂຶ້ນໄປໝົດ. ຢາພັດໃຊ້ສູງເດ້. ໃຊ້ຢາສູງ. ມັນເຂົ້າໃຈຢູ່ພີ່ນ້ອງ ເພາະມັນເລື່ອງແບບນີ້ມັນເຈີບໍ່ເຈີກັບໃຜກໍບໍ່ຮູ້ດອກເນາະ. ແມ່ນ. ເວລາຮອດຈຸດນັ້ນນະ ມັນກໍຄິດບໍ່ອອກບໍ່ເຂົ້ານະ ຈັກຊິເຮັດແບບໃດ. ຖ້າສົມມຸດວ່າຄົນມີອີກປະເດັນໜຶ່ງໄດ໋ພີ່ນ້ອງ ທຸກຢູ່ ແມ່ນ ແຕ່ວ່າມັນມີສິ່ງຂອງຫັ້ນນະ ສົມມຸດວ່າມີດິນມີດອນຫຼາຍ ມີຊັບສິນຫຼາຍ ເຮົາໄປຂາຍ ແຕ່ວ່າໃນກໍລະນີທີ່ບໍ່ມີຫຍັງເລີຍນະ ມັນກໍຕັນຢູ່ນະ. ເຂົ້າໃຈ ເຂົ້າໃຈ ພີ່ນ້ອງເອີຍ. ຂຶ້ນວຽງກໍບໍ່ໄດ້ມີເງິນໃດ ຕັດສິນໃຈຂຶ້ນກ່ອນວ່າ. ຂຶ້ນຮອດແລ້ວກໍຢືມອ້າຍຢືມນ້ອງຫັ້ນແຫຼະ. ເອົາຄົນກ່ອນ. ແມ່ນ ກໍດີແລ້ວ ເພິ່ນອັນນີ້ມີແຕ່ຄອຍໄປ ບັດນີ້ກໍ ແຕ່ວ່າກໍຕ້ອງໃຊ້ຕະຫຼອດເດ້ ພີ່ນ້ອງເອີຍ. ອັນນີ້ຕ້ອງໃຊ້ເງິນຕະຫຼອດລະ ເພາະວ່າມັນຕ້ອງຢູ່ໃນລະຫວ່າງນີ້ກໍຕ້ອງຄ່າຮັກສາ ຄ່ານັ້ນນີ້ທຸກຢ່າງແຫຼະ ຕ້ອງຫົວປິ່ນແຫຼະພໍ່ແມ່. ຂະໜາດແຜ່ນນີ້ກະຍັງ ມັນບໍ່ມີ ຄັນຂະໜາດນ້ອຍກວ່ານີ້ພັດບໍ່ພໍດີກັບບາດເພິ່ນ. ກໍເລີຍໄດ້ເອົາຂະໜາດນີ້ ກໍຍັງໄດ້ອັນຕິດສະກອດ ຕິດເທບເອົາ ດາມເອົາ ບໍ່ໃຫ້ມັນຮົ່ວ. ດຽວຊິເປີດໃຫ້ເບິ່ງ ແຕ່ກໍບໍ່ເຫັນທາງໃນດອກ. ໂດຍ. ເອົາສະກອດຕິດເອົາ ຄັນບໍ່ຕິດແລ້ວກໍມັນກໍຮົ່ວ ເພາະວ່າແຜ່ນນີ້ມັນໃຫຍ່ກວ່າກະໂຕເພິ່ນ. ກະໂຕຍັງນ້ອຍ. ກະໂຕຍັງນ້ອຍ ພັດປາກບາດພັດໃຫຍ່. ຄັນຊິເອົາແຜ່ນນ້ອຍພັດມັນບໍ່ພໍດີກັບປາກບາດເພິ່ນ. ກໍເລີຍຕ້ອງໄດ້ເອົາແຜ່ນໃຫຍ່. ໂອ້ຍ ອີ່ຕົນພີ່ນ້ອງເອີຍ. ຈະປະມານນີ້. ນອນ ນ້ອຍໆ ຫັ້ນ. ນ້ອຍໆ ແໜ້ນເນາະ. ກະໂຕເພິ່ນນີ້. ນ້ອຍແໜ້ນ ແລະອົດເອົາ ໃຫຍ່ຈັກໜ້ອຍກໍສະບາຍແຫຼະ ບໍ່ເປັນຫຍັງ. 4-5 ເດືອນແລ້ວກໍໄປແລ້ວ. ໂອເຄແລ້ວ. ຍາດແຕ່ເພິ່ນຍັງນ້ອຍຢູ່ນະ. ພໍ່ເພິ່ນໄປໃສຊະ ຄື ອໍ ບໍ່ໄດ້ພັກວຽກແລ້ວມື້ນີ້ເນາະ. ພີ່ນ້ອງເອີຍ ໂອ້ ເອົາ ນອນແລ້ວພີ່ນ້ອງເອີຍ. ມີແຕ່ບ່າວຕຽງມາມື້ນີ້ກໍຊິເອົາເງິນມາໃຫ້ ມີອ້າຍໃຈດີເພິ່ນຝາກເງິນມາຊ່ອຍລ້ານໜຶ່ງ ພີ່ນ້ອງເອີຍ. ເຫັນແລ້ວກໍເພິ່ນອີ່ຕົນຫັ້ນແຫຼະ. ພໍໄດ້ຊ່ອຍນ້ອງເພິ່ນວ່າຊື້ນີ້ແຫຼະພີ່ນ້ອງເອີຍ ພວກຖົງບາດແຜ. ພໍດີມື້ຕົວອ້າຍອັນເອົາມາໃຫ້ມື້ນັ້ນກໍພໍດີສັ່ງແຜ່ນຕິດເພິ່ນ ແລ້ວກໍໄດ້ນົມ ແລ້ວກໍໄດ້ແພມເພີດໃຫ້ເພິ່ນ. ແພມເພີດກໍໃສ່ຕົວແລກເກີດຫັ້ນແຫຼະເນາະ. ແມ່ນ ແລ້ວກໍໄດ້ໃສ່ຕົວຕິດຕະຫຼອດ ຈົນຮອດໃຫຍ່ກໍໄດ້ໃສ່ຕົວຕິດ ເພາະວ່າໃສ່ຕົວອັນສົບ ມັນຍາກເນາະ. ມັນຮັດ ມັນຮັດ ກໍເລີຍຕ້ອງໄດ້ໃສ່ຕົວຕິດ. ຄັນບໍ່ໃສ່ແຫຼະ ເວລາອັນເພິ່ນຍ່ຽວແຫຼະ ເພາະວ່າໃນຫວ່າງອັນທະເພິ່ນຫາ ມັນຊິເປັນຮູນ້ອຍໆເດ້. ຮູນ້ອຍໆແຫຼະ ມັນຊິມີອັນເມືອກຊຶມອອກມາເລີຍ ໃຫ້ເພິ່ນໄຫ້ ຕ້ອງໄດ້ໃສ່ອັນນີ້. ເພາະວ່າທາງລຸ່ມເພິ່ນບໍ່ມີຮູທະວານເດ້. ໂດຍ. ມັນຊຶມອອກ ວ່າອັນນັ້ນເພິ່ນ ມັນຍັງຊຶມ ແຕ່ຖາມໝໍວ່າບໍ່ເປັນຫຍັງ ມັນຊຶມຢູ່ແລ້ວ ຖ້າມັນຊຶມໝົດອັນເມືອກອັນນັ້ນແລ້ວກໍດີ. ໄຄຢູ່ ຕ້ອງໄດ້ໃສ່ຕະຫຼອດ. ແພມເພີດກະ ມີແຕ່ພຸ້ນແຫຼະ ອົດເອົາເນາະ ຈັກ 5-6-7 ເດືອນ ແມ່ນ ຊິໄດ້ໄປຜ່າຕັດກັບຄືນມາກະ ແມ່ນດອກບັດນີ້ ໄດ້ຢູ່ແລ້ວ ຊິນັ້ນໄດ້ຢູ່ເດ້ຄົນເນາະ. ກິນເກັ່ງ ອັນນີ້ຄືຊິໄວຢູ່ດອກ ຄືຊິນັ້ນໄວຢູ່. ບໍ່ຢ້ານດອກພີ່ນ້ອງເອີຍ ຄຸມື້ນີ້ກໍໝໍເກັ່ງໆກໍຫຼາຍ ແຕ່ວ່າມັນກໍຊິຍາກນຳຕົວເງິນຄຳນີ້ແຫຼະ. ກໍຕ້ອງເກັບໂຮມໄປຫັ້ນແຫຼະ ເຮັດແນວໃດເນາະ. ໄດ້ຢູ່ດອກ ເກັບ 5 ເກັບ 10 ຕື່ມກັນ ພີ່ນ້ອງເອີຍ. ກະດີແຕ່ວ່າສັງຄົມລາວເຮົານີ້ກະດີຢູ່ພີ່ນ້ອງເອີຍເນາະ. ເປັນຄົນມີນ້ຳໃຈ ເຫັນແນວໃດເດືອດຮ້ອນເພິ່ນກໍຊ່ອຍຜູ້ເດັກຜູ້ນ້ອຍໄດ້. ແມ່ນ. ກໍໂອເຄຢູ່ພີ່ນ້ອງເອີຍ. ເພິ່ນຊ່ອຍ ຜູ້ທຸກຜູ້ຍາກເພິ່ນຊ່ອຍ. ກໍດີໃຈຫຼາຍທີ່ມີຄົນຊ່ອຍເພິ່ນ. ທຳອິດກະ ມັນກໍທໍ້ໃຈແຫຼະນະ ວ່າມັນບໍ່ມີເງິນເນາະ. ແມ່ນ ແຕ່ວ່າມັນ ຄູ່ມື້ນີ້ກະຄືວ່າແຫຼະ ຖ້າວ່າເຮົາຢູ່ຈຸດອັບຫັ້ນນະເນາະ ຈຸດອັບກໍຄືໝ່ອງໃຜບໍ່ເຫັນ. ແມ່ນ. ແລ້ວມັນກໍບໍ່ມີຄົນຊ່ອຍ. ແມ່ນ. ທີ່ຈິງນະ ຄົນໃຈບຸນ ຄົນຢາກຊ່ອຍນະມັນຫຼາຍ. ຫຼາຍ. ແຕ່ວ່າມັນບໍ່ມີຄົນເຫັນບາດນີ້ ຈັກຊິຊ່ອຍແບບໃດຫັ້ນນະ. ແມ່ນ. ອັນນີ້ກະຍັງດີແຕ່ວ່າເຮົາມີໂຊຊຽວ ມີເຟສບຸກ ມີຢູທູບແຫຼະ ເຮົາໄດ້ຖ່າຍໃຫ້ໄດ້ຜູ້ຄົນໄດ້ເຫັນຫຼາຍ ມັນກະສົມມຸດວ່າ 100 ຄົນ 1000 ຄົນ ມັນຈະມີຜູ້ໜຶ່ງທີ່ເພິ່ນຢາກຊ່ອຍຊີ້ນະ ພີ່ນ້ອງເອີຍ. ຫຼັງຈາກທີ່ເຮົາມາຢູ່ຈຸດອັບ ແລ້ວກະມາຢູ່ຈຸດແຈ້ງ. ແມ່ນ. ແລ້ວກະຄົນເຫັນຫຼາຍກະອາດຈະພໍໄດ້ຊ່ອຍ ບໍ່ຫຼາຍກະໜ້ອຍ ພໍໄດ້ຊ່ອຍກັນຫັ້ນນະ. ແມ່ນ. ປະມານນີ້ແຫຼະ ພີ່ນ້ອງເອີຍ. ເອົາ ອີນີ້ກະເປັນອີກໜຶ່ງກຳລັງໃຈ ໂດຍ ຂອງອ້າຍແຕ້ມເດີ. ໂອ້ ໂດຍ. ເພິ່ນຊື່ແຕ້ມ ໂດຍ ຝາກນ້ອງຂອບມົກຂອບໃຈເພິ່ນແດ່. ໂດຍ ຂອບໃຈອ້າຍແຕ້ມຫຼາຍໆເນາະ ທີ່ອັນຊ່ອຍເຫຼືອທາງອັນຫຼານນ້ອຍ. ໂດຍ. ກະທາງແມ່ກໍບໍ່ມີຄຳໃດຊິໃຫ້ ມີແຕ່ຄຳອວຍພອນ ກໍຂໍໃຫ້ອັນທາງຄອບຄົວອ້າຍແຕ້ມມີແຕ່ຄວາມສຸກເນາະ ສຸກກາຍສຸກໃຈເນາະ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ເດີນທາງ ຫຼືວ່າເຮັດວຽກອີ່ຫຍັງກໍໃຫ້ຕະຫຼອດປອດໄພ ໄດ້ ຫຼາຍກວ່າເກົ່າ ໃຫ້ສຳເລັດທຸກປະການທີ່ຫວັງ ທີ່ອັນເຮັດໄວ້ຕອນນີ້ກໍໃຫ້ສົມຫວັງທຸກໆຢ່າງ ແລ້ວກໍທາງອັນອ້າຍຕຽງເພິ່ນກໍ ໂດຍ. ມື້ນີ້ວັນເກີດອ້າຍ. ວ່າເຫັນຢູ່ບໍ່? ເຫັນຕິດຕາມກະເນາະ ວັນເກີດເນາະ ໂດຍ ກໍຂໍໃຫ້ອ້າຍມີສຸຂະພາບແຂງແຮງ ເດີນທາງກໍປອດໄພ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເນາະອ້າຍເນາະ. ໂດຍ. ຫວັງຫຍັງເຮັດຫຍັງກໍຂໍໃຫ້ໄດ້ດັ່ງຫວັງ ຂໍໃຫ້ປະສົບຄວາມສຳເລັດ ແລ້ວກໍຈະເລີນຂຶ້ນ. ໂດຍ ສາທຸ ສາທຸ ມົກຂອບໃຈຫຼາຍໆ ພີ່ນ້ອງເອີຍ. ພໍດີມື້ນີ້ກໍວັນເກີດບ່າວຕຽງ ຮອດ 32 ປີແລ້ວ ພີ່ນ້ອງເອີຍເນາະ. 32 ປີນີ້ 32 ປີແລ້ວ. ແຕ່ກໍບໍ່ໄດ້ເຮັດຫຍັງດອກ ບໍ່ໄດ້ຈັດ ບໍ່ໄດ້ເຈິດ ບໍ່ໄດ້ຫຍັງ ກໍໄປຄືເກົ່າ. ຄູ່ມື້ນີ້ເນາະ. ກໍບໍ່ໄດ້ຢາກເຮັດຫຍັງດອກ ພີ່ນ້ອງເອີຍ ກໍທຳມະດານີ້ແຫຼະ. ຫຼັບແລ້ວບາດນີ້ ໄປຊັ້ນ ລຸງກັບປ້າເດີບາດນີ້ເດີ. ຂອບໃຈເດີ. ໂດຍ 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 ດີໃຫຍ່ໄວໆລະ. ໂອ້ຍ ບາດນີ້ ບາຍລຸງ ກັບກ່ອນເດີລະເດີ ໃຫຍ່ໄວ ໆ ມາຫາບັກຫຼ້າອີກແດ່. ໂດຍ ດຽວຊິທ່ຽວແວະມາຢ້ຽມຢູ່ດອກ. ມາຈັກໜ້ອຍ ມາດຸໆ ຈັກໜ້ອຍກໍໜ້ອຍແລ່ນ ເຫັນແລ່ນ. ເພິ່ນລືມ ເພິ່ນໃຫ້ ແມ່ນ ເພິ່ນນຳແລ້ວ ເພິ່ນຮູ້ຈັກຄວາມ. ຄືຫຼາຍໆຄອບຄົວທີ່ບ່າວຕຽງໄປຊ່ອຍນະ ລາງເທື່ອໄປຊ່ອຍຈົນຕົວໜຶ່ງຢູ່ທ້ອງ ແລ້ວຊ່ອຍນັ້ນ ທ່ຽວເຂົ້າໄປຫຼາຍປີແລ້ວ ເອົາໄປເອົາມາຈົນແລ່ນ ຈົນໄປເຂົ້າໂຮງຮຽນກໍມີ. ນີ້ກໍຄືກັນແຫຼະ ຊິອັບເດດແຕ່ລະເດືອນ ແຕ່ລະເດືອນຂຶ້ນ ແລ້ວກໍຈັກໜ້ອຍກໍໃຫຍ່ແລ້ວ. ຈັກໜ້ອຍວັນທີ 12 ນີ້ກໍໄດ້ໄປຖອດທໍ່. ຊິໄປຖອດຢູ່ໂຮງໝໍ ເພິ່ນອັນ ທາງໝໍຢູ່ອັນວຽງວ່າໃຫ້ໄປຖອດຢູ່ໂຮງໝໍ. ຢູ່ໃສກໍໄດ້ ຢູ່ບ້ານເຮົານີ້ກໍໄດ້ນະ. ໂດຍ ໄປຖອດຢູ່ໂຮງໝໍໃດກໍໄດ້ເພິ່ນວ່າ. ໂອເຄ ໂອເຄ ໃຜຢູ່ ຢ້ານເດ້ ຢ້ານ. ໂອ້ ບໍ່ເຮັດແລ້ວ ຍັງນ້ອຍໄປຊີ້ເນາະ. ແມ່ນ ມັນເຮົາບໍ່ຈັກ ບໍ່ຈັກວິຊາແພດ ຕ້ອງໃຫ້ເພິ່ນເຮັດ. ໄປ ໃຫຍ່ໄວໆເດີຫຼ້າເດີ ລຸງກັບປ້າກ່ອນ. ໂດຍ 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 ໄປ ໄປ ພີ່ນ້ອງເອີຍ ພໍດີທາງອ້າຍເພິ່ນກໍວ່າໃຫ້ບ່າວຕຽງຊື້ຂອງທີ່ຈຳເປັນມາຝາກນ້ອງເພິ່ນແຫຼະ ແຕ່ວ່າເຮົາກໍຢ້ານມັນບໍ່ຖືກ ພີ່ນ້ອງເອີຍ ກໍເລີຍເນາະ ເອົາເງິນມາໃຫ້ນ້ອງເພິ່ນເລີຍ. ເພາະວ່າຢ້ານໃຊ້ບໍ່ຖືກນະ ຫຼືວ່າແພມເພີດກໍໃຊ້ແບບນັ້ນແບບນີ້ ເຮົາກໍບໍ່ຮູ້ ກໍເລີຍເອົາເງິນມາມອບໃຫ້ນ້ອງເພິ່ນໄປຊື້ເອງ ເພາະວ່າກໍໄຄຢູ່ ມັນຢູ່ໃນເມືອງຢູ່ ພີ່ນ້ອງ ກໍສະດວກສະບາຍຢູ່. ກໍຂໍແຕ່ວ່າ ແມ່ນ ກໍເລີຍສະດວກ ເພື່ອຄວາມສະດວກສະບາຍ ກໍໄດ້ເອົາເງິນມາມອບໃຫ້ເນາະ ທາງອ້າຍເພິ່ນ. ກໍຕ້ອງຂໍຂອບບຸນຂອບຄຸນທາງອ້າຍແຕ້ມ ກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ ໃຫ້ລ່ຳໃຫ້ລວຍເນາະ ທັງພ້ອມຄອບຄົວເດີ ເດີນທາງໄປທາງໃດກໍຕະຫຼອດປອດໄພ. ຂອບມົກຂອບໃຈຫຼາຍໆ ດີໃຈແທນນ້ອງເພິ່ນທີ່ມີຄົນໃຈບຸນຊ່ອຍ ຂອບມົກຂອບໃຈແທນນ້ອງເພິ່ນເດີເນາະ. ສາທຸ ໃຫ້ອ້າຍຢູ່ດີມີແຮງ. ໄປ ເດີນທາງກ່ອນ ບາຍບາຍ ພີ່ນ້ອງເອີຍ.